ບຸນເລີຍ. ນ້ອງແລ້ວແລ້ວ. ໂອ້ ລຽບຮ້ອຍແລ້ວ. ສ່ຳນີ້ເນາະ. ອັນນີ້ເປັນເຮືອນຂອງສາວຕິກພີ່ນ້ອງ. ເອົາທາງພື້ນເຮົາບໍ່ອັນນັ້ນເດີ ເຮົາບໍ່ກວດເດີ ກວດແມ່ບັດນັ້ນລະ ເອົາບໍ່ຕ້ອງມາປູ. ໂອ້ ນີ້ສາວນ້ອຍເນາະ. ອັນນີ້ໃຫ້ມັນປົ່ງຂຶ້ນເລີຍເນາະນ້ອງເນາະ ມັນປົ່ງຂຶ້ນເລີຍ. ຮັກສາໄວ້. ໂອ້ ຫັ້ນລຽນໆລົງມາປັບຮອດນີ້. ແລ້ວນ້ອງ ອັນແບບວ່າຢູ່ທາງລຸ່ມນະ ມັນເຈີທາງລຸ່ມນີ້ບໍ່ມີເນາະ ບໍ່ມັກມີເນາະ ນອນເນາະ ມີແຕ່ເນີນແບບນີ້ແມ່ນບໍ່? ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ. ສະບາຍດີລູກ ສະບາຍດີ. ວ່າແມ ສະບາຍດີເປັນບໍ່? ສະບາຍດີ. ສະຫວັດດີ FC ຂອງບ່າວບຸນນຳ ແລະກະອ້າຍບຸນຫຼອດ ໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ພີ່ນ້ອງ ຫຼືວ່າຊ່ອງ BN ຊາວລາວ. ຄລິບນີ້ເປັນຄລິບທີ່ບ່າວບຸນນຳຈະໃຫ້ທຸກຄົນໄດ້ໄປຮັບຊົມເນາະ ວິຖີຊີວິດຂອງພີ່ນ້ອງຊາວເຜົ່າຕອງເຫຼືອງ ຫຼືວ່າຄົນປ່ານັ້ນເອງ ພີ່ນ້ອງເນາະ. ຖືວ່າທີ່ນີ້ທີ່ດຽວ ພີ່ນ້ອງ ເບິ່ງແລ້ວຢ່າລືມຝາກໄລຝາກແຊ ເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ສິ່ງທີ່ສຳຄັນຢ່າລືມປຸ່ມກະດິ່ງ ພີ່ນ້ອງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ພີ່ນ້ອງ ນີ້ຄືອ້າຍບຸນຫຼອດ. ອ້າຍບຸນຫຼອດກໍຄືລູກຂອງພີ່ນ້ອງຊາວເຜົ່າຕອງເຫຼືອງ ຫຼືວ່າລູກຂອງພີ່ນ້ອງຄົນປ່າເນາະ. ຕອນນີ້ບ່າວບຸນນຳກໍໄດ້ເອົາເຂົາເຈົ້າອອກມາຢູ່ບ້ານຢູ່ເຮືອນແລ້ວ ພີ່ນ້ອງເອີຍ. ໃຊ້ເວລາຢູ່ 2-3 ປີແລ້ວ. ອັນນີ້ກໍຄືເປັນພີ່ນ້ອງເຜົ່າຕອງເຫຼືອງຄົນທຳອິດ ພີ່ນ້ອງ ທີ່ຮູ້ວັນເດືອນປີເກີດເນາະ. ເພາະວ່າບ່າວບຸນນຳເປັນຄົນກຳເນີດ ຫຼືວ່າທຳຄອດມາກັບມືເອງເລີຍ ພີ່ນ້ອງເນາະ. ນີ້ ແລ້ວກໍຕັ້ງຊື່ໃຫ້ອ້າຍບຸນຫຼອດ ເຊິ່ງເພິ່ນເກີດວັນທີ 2 ເດືອນ 5 ປີ 2023 ພີ່ນ້ອງເນາະ. ຖືວ່າຕອນນີ້ກໍຈະຄົບ 2 ປີແລ້ວເດ້ ພີ່ນ້ອງເອີຍເນາະ. ປີນີ້ກໍປີ 2024 ຮອດເດືອນ 5 ນີ້ກໍເປັນວັນເກີດເພິ່ນລະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍຕິດບ່າວບຸນນຳ ພີ່ນ້ອງເອີຍ. ພີ່ນ້ອງ ຮັບຊົມພາບບັນຍາກາດໃນການສ້າງເຮືອນ ຫຼືວ່າແບບດັ້ງເດີມຂອງພີ່ນ້ອງເຜົ່າຕອງເຫຼືອງ ຖືວ່າແບບຖ່າຍທອດວິຖີຊີວິດໃຫ້ທຸກຄົນໄດ້ເຫັນວ່າ ເຜົ່າຕອງເຫຼືອງເຂົາເຈົ້າປຸກເຮືອນແບບໃດ ຕອນທີ່ວ່າເຂົາເຈົ້າຢູ່ໃນປ່າເນາະ ຕອນທີ່ເຂົາເຈົ້າບໍ່ໄດ້ພົບພໍ້ກັບບ່າວບຸນນຳ ພີ່ນ້ອງເອີຍ ວ່າເຂົາເຈົ້າຈະມີສີໄມ້ລາຍມື ມີວິຖີຊີວິດ ມີວັດທະນະທຳ ມີການທຳມາຫາກິນແນວໃດ ພວກເຮົາໄປຮັບຊົມນຳກັນເນາະ ພີ່ນ້ອງເນາະ. ລູກມາ ເບິ່ງອີພໍ່ເຈຍມາ ໄປເຈຍ ຂຶ້ນທາງຫຼັງລູກ ຂຶ້ນທາງຫຼັງ ຂຶ້ນທາງຫຼັງ ເອີຍ ຂຶ້ນທາງຫຼັງ ຂຶ້ນທາງຫຼັງ ໄປໃສກໍຕ້ອງໄດ້ເຈຍ ພີ່ນ້ອງ ບໍ່ໄດ້ເອົາຜ້າເຈຍມານະ ຈັບໄດ້ພໍດີເດີ ລືມເອົາຜ້າເຈຍມາເດີເນາະ. ພີ່ນ້ອງເອີຍ ອັນນີ້ກໍເປັນເສັ້ນທາງທີ່ເຂົ້າສູ່ໝູ່ບ້ານເຜົ່າຕອງເຫຼືອງແບບດັ້ງເດີມນີ້. ອັນນີ້ກໍຄືເຮືອນຂອງອ້າຍຄູນເນາະ ເພິ່ນກໍຕັ້ງຮ້າງໄວ້ເປັນທີ່ຮຽບຮ້ອຍນີ້ເນາະ. ເພາະວ່າບ່າວບຸນນຳຈະເປີດເປັນສະຖານທີ່ທ່ອງທ່ຽວໃນເມື່ອວັນທີ 9 ນີ້ເນາະ ພີ່ນ້ອງເນາະ ວັນທີ 9 ເດືອນ 4 ປີ 2025 ເປີດເປັນທາງການເດ້ພີ່ນ້ອງ ເປັນປີທີ 1 ອາດຈະບໍ່ໄດ້ມີຄ່າໃຊ້ຈ່າຍໃດພີ່ນ້ອງເນາະ. ນີ້ ອັນນີ້ຖືວ່າເປັນເຮືອນຂອງບ່າວຄູນ ບັດນັ້ນກໍຊິໄດ້ເອົາໃບຕອງມາມຸງ. ຕອນນີ້ເພິ່ນໄປຊ່ວຍພໍ່ເຖົ້າຈັນກ່ອນເນາະ. ນີ້ ອັນນີ້ຄືພໍ່ຫຍັງເກາະ ພໍ່ແອເນາະ ເພິ່ນມາຊ່ວຍ ເພິ່ນບໍ່ມີເງິນຊື້ເຂົ້າຊື້ນ້ຳສູ່ຄອບຄົວ ເພິ່ນກໍມາຊ່ວຍເນາະ. ນີ້ສາວລີ ນີ້ສາວລີ ໂອ້ ງາມແລ້ວນີ້ສາວລີ ຍັງ ເຮຍ ນ້ອງບໍ່ປຸກເພື່ອອັນຈຸລູກເດ້ນະ ບັດລູກມານະ ປຸກເພື່ອໄດ້ບໍ່ ເນາະ. ອ້າຍເມື່ອຍ ເມື່ອຍ. ອັນນີ້ສາວລີພີ່ນ້ອງເອີຍເນາະ ແບບດັ້ງເດີມເພິ່ນພີ່ນ້ອງເອີຍ. ນີ້ຢູ່ນີ້ຈະມີເຜົ່າຕອງເຫຼືອງເຮົາ ຈຳນວນໜຶ່ງ ສອງ ສາມ ສີ່ ຫ້າ ກັບຜູ້ເຈຍນີ້ເນາະ. ສ່ວນສອງຄົນທີ່ທຸກທ່ານໄດ້ເຫັນນັ້ນກໍຄື ອັນນີ້ກໍຄືຜົວຂອງສາວລີພີ່ນ້ອງເອີຍເນາະ. ນີ້ ຖືກຕ້ອງຕາມລະບຽບກົດໝາຍແລ້ວພີ່ນ້ອງເອີຍ. ມີໃບແຕ່ງງານຂອບທອງ ມີໃບທະບຽນສົມລົດ. ອັນນີ້ເປັນເຮືອນສາວລີເນາະ. ຄັນລູກມາ ເຮົາລຸກນັ່ງຢູ່ນີ້ກໍໄດ້ເນາະ. ເປັນຄອບຄົວເດ້. ສ່ວນອັນ ບ້ານນັ້ນນ້ອງ ບ້ານອັນມາຮັບການສະແດງນີ້ ນ້ອງຈະໄດ້ຢູ່ບ້ານພຸ້ນຖ້າ ເບິ່ງນ້ຳເບິ່ງໃນ ຖ້າແຂກ ແລ້ວຢູ່ພີ້ນີ້ໃຫ້ເຂົາເຈົ້າແຫຼະມານັ່ງ ມາຢູ່ ເພາະວ່າມັນເປັນວິຖີຊີວິດຂອງເຂົາແທ້ໆຫັ້ນນະ. ໂດຍໆ ແລ້ວເຮົາເປັນຄົນນອກ ເຮົາກໍຈະຢູ່ພຸ້ນຖ້າ. ເອົ້າ ບຸນຫຼອດໄຫ້ ແມ່ນບໍ່ ບໍ່ໄຫ້ນະ. ໄຫ້. ເອີຍ ຕົວເອງຢາກຢູ່ນຳແມ່ກໍບອກນ້ອງ ສັດບຸນຫຼອດ. ເອີ ນ້ອງແລ້ວແລ້ວ. ໂອ້ ລຽບຮ້ອຍແລ້ວ. ເອີ ສ່ຳນີ້ເນາະ. ເອີ ອັນນີ້ເປັນເຮືອນຂອງສາວຕິກພີ່ນ້ອງ. ເອົາ ທາງພື້ນເຮົາບໍ່ອັນນັ້ນເດີ ເຮົາບໍ່ກວດເດີ ກວດແມ່ບັດນັ້ນລະ ເອົາບໍ່ຕ້ອງມາປູ. ບັດມຸງກ່ອນຫຍັງກວດ. ໂອ້ ບັດຊິມຸງຈຶ່ງກວດນະ ພໍກວດແລ້ວເຮົາຈະໄດ້ປູພື້ນເດ້ເນາະ. ເອີ ເອົາ ຖືວ່າເຮັດຈັ່ງໃດ ນ້ອງຊິເມືອບ້ານກ່ອນບໍ່? ເອີ ເມືອກ່ອນເລີຍກໍໄດ້ ເພາະອັນຢູ່ພີ້ນີ້ ພວກອ້າຍຊິເບິ່ງຕໍ່ ເພາະມັນມີລູກ. ເອີ ໂດຍ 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 ຂອບໃຈເດີນ້ອງເດີ. ບັດນັ້ນເຮົາມາມຸງນຳກັນເນາະ ພຸ້ນນະ ບັດໝໍຊິສະແດງບຸນກ່ອນເນາະ. ຄືປ້າບໍ່ນ້ອງ ຄືບໍ່? ຄືເລີຍເນາະ. ພີ່ນ້ອງ ໃຫ້ເພິ່ນກັບກ່ອນ ເພາະມີລູກ. ເຮືອນເພິ່ນກໍແລ້ວນີ້ ຫຼັງທີໜຶ່ງ ຫຼັງທີສອງ ຫຼັງທີສາມ ຫຼັງທີສີ່. ອັນນີ້ເປັນເຮືອນພໍ່ເຖົ້າຈັນ ອ້າຍຄູນເພິ່ນແປງໃຫ້. ນີ້ພີ່ນ້ອງເອີຍ ໂອ້ ນີ້ສາວນ້ອຍເນາະ. ອັນນີ້ໃຫ້ມັນປົ່ງຂຶ້ນເລີຍເນາະນ້ອງເນາະ ມັນປົ່ງຂຶ້ນເລີຍ. ເອີ ຫຼັງຈາກແລ້ວນີ້ ແລ້ວເຮືອນຫຼັງຕໍ່ໄປນີ້ ເຮົາຮູ້ວິທີແລ້ວ ເຮົາຈະໄດ້ປຸກເດ້ເນາະພໍ່ເນາະ. ມັນກໍບໍ່ໄດ້ຍາກເນາະພໍ່. ເຈົ້າ ເຮົາປຸກໄວ້ໃຫ້ອັນແມ່ເຖົ້າມີອັນໜຶ່ງ. ເຈົ້າ ແລ້ວເຮົາເບິ່ງລັກສະນະນີ້ເຮົາຮູ້ແລ້ວເນາະ ຈະເຮົາກໍເຮັດຫຼາຍມັນກໍສ່ຳຄືວ່າຫັ້ນແຫຼະ. ແມ່ນ ມັນເຂົາເຈົ້າກໍເຮັດຫຼັງໃຜຫຼັງມັນຫັ້ນນະ. ອັນນັ້ນເຮົາເຮັດເສີມ ເພາະວ່າຜູ້ເຖົ້າເພິ່ນ ເວລາມາທ່ຽວ ອັນເວລາເປີດທ່ອງທ່ຽວແລ້ວເພິ່ນມານັ່ງຕູ້ໃຜຕູ້ມັນເອົາ. ເຮົາຈະໄດ້ເຮັດເປັນສອງໝູ່ບ້ານພີ່ນ້ອງເນາະ ໃຫ້ເຂົາເຈົ້າສ້າງເປັນສອງໝູ່ບ້ານ ໝູ່ບ້ານໜຶ່ງຢູ່ຊ່ວງລະດູແລ້ງ ໝູ່ບ້ານໜຶ່ງຢູ່ຊ່ວງລະດູຝົນເນາະ. ກວດເລີຍກໍແລ້ວເນາະ ກວດໃຫ້ມັນດີເລີຍເນາະ ພື້ນມັນນະເນາະ. ກວດເລີຍ ກວດເອົາຂ້າງເລີຍແຫຼະ ແບບດັ້ງເດີມ. ນອນ ນອນນີ້ເລີຍ. ເອີຍ ໄປຈ່ອຍຕິດກັນຍັງເຫຼືອ. ຕິກຕອກ. ອັນນີ້ກໍດີກວ່າ ອັນນີ້ເຮົາປຸກຢູ່ມັນບໍ່ດີງາມ ກິນອາຍສັດກູ ອາຍ ອາຍ. ຫ້ອງໄວ້ຊິມີ ອັນຕັດຕອງ ຍຸກ ຈະເອົາຍຸກ ມາມຸງມັນຊິແຫ້ ເອົາຄຸກ. ແປກ ບໍ່ ເຮັດທຳບຸນກ່ອນ ຢາກຄ່ອຍມຸງ ນີ້ບໍ່ຮອດເທື່ອ ຫຼາຍມື້ ອັນນັ້ນບໍ່ ໄດ້ໃສ່ຈົກກົ້ນບໍ່? ບໍ່ໄດ້ໃສ່ຈົກກົ້ນຕິ? ບໍ່ກົ້ນລະອ້າຍ ບໍ່ກົ້ນ ຟູເນາະເລີຍ. ເອີ ເຮັດແບບດັ້ງເດີມແທ້ໆເນາະ. ແບບດັ້ງເດີມແທ້ໆເລີຍພີ່ນ້ອງ. ເອົາຕອງ ໃບຕອງປູນອນເນາະ ຄຸນເນາະ. ເອົາມາອັນ ກ້ວຍນຳປູນອນ. ແລ້ວຄັນຕີນທາງລຸ່ມນີ້ນະ ເອົາຫຍັງຄັນນະ? ທາງລຸ່ມນີ້ບໍ່ເອົາຫຍັງຄັນຕິ? ເອົາໄມ້ຄັນນະອ້າຍ. ເອີ ເອົາໄມ້ຄັນນະ. ເອົາໄມ້ເຫຍກໍໄດ້ເນາະ. ໄມ້ເຫຍກໍໄດ້ ເອົາອັນໄມ້ກໍໄດ້ກັນ. ເອີ ເອົາໄມ້ເຫຍລະ ໄມ້ເຫຍເຮົາຫຼາຍແລ້ວເນາະ. ໜ້ອຍບາດຕູບເຈີຢາເດອະເມາະຊະ. ຊອກແຍກນະ ອັນນໍ. ຫຼືວ່າ ເອີ ລະຊອຍຕັນບໍ່ກ່ອນ ມັນໂຄ້ງຕັນເລີຍນະ. ເອີ ກໍຫັກ ມັນນີ້ ງົນເຖົ້າ ເດະດອກຕັນຈຸເມາະ ນັ້ນແຫຼະ ປາດຫຼັງ ມາເປັນກັບສາມຍາມນີ້. ຖືວ່າແລ້ວແລ້ວບໍ່ ໄອ້ຄຸນ? ແລ້ວຢ່າງອັນນີ້ ຕົວໃດ? ໂອ້ ຍັງການຕື່ມ ຕັດອາຫານແລ້ວ ຍ່າ ບັດເມືອລະພາກັນເມືອທາງນີ້ເລີຍກໍໄດ້ເດີ ສະບາຍ. ແລ້ວບັດນັ້ນເຮົາກໍຍ່າງເຂົ້າທາງນີ້ເລີຍ. ເອີ ອັນນີ້ຂອງພໍ່ເຖົ້າຈັນເດີນີ້ເດີ. ເອີ ຂອງພໍ່ເຖົ້າຈັນ ບອກກັນພີ່ນ້ອງເອີຍ ເພາະວ່າຮອດມື້ມາສະແດງກໍຈະໄດ້ຢູ່ຕູ້ໃຜຕູ້ມັນເນາະ. ເອ ແມ່ເຖົ້າແພດກັບອັນແມ່ເຖົ້າມີ ເຮົາຊິປຸກໃຫ້ໃສ່ຫື? ອັນນີ້ເປັນ ເຮົາອັນນັ້ນບໍ່ເນາະ ຫັ້ນຄືບໍ່ເນາະ ເນາະ ໄປເບິ່ງໄມ້ໃຫ້ອ້າຍດູ ບໍ່ໄດ້ກ່າວວ່າມັນຄືນະ. ຍັງລຸ່ມຫັ້ນແຫຼະ ຄູນໄປເບິ່ງດູ ໃຫ້ຄູນ ໄມ້ກ້ານ ເດີມເໝາະ ເອີ ເພິ່ນການນີ້ເນາະ ບອກນ້ອງເອລີ ໄປເນາະ ໄປເລືອກເບິ່ງໃຫ້ອ້າຍໄດ້ວ່າບ່ອນໃດເປັນຕາປຸກນະ ອ້າຍຊິປຸກໃຫ້ອັນແມ່ເຖົ້າແພດກັບແມ່ເຖົ້າມີນະ. ໄປ ອັນນີ້ກໍໄດ້ ຫັ້ນກໍໄດ້ ເບິ່ງ ອັນນີ້ໄດ້ຈັກຫຼັງແລ້ວ? ໜຶ່ງ ສອງ ສາມ ສີ່ ສີ່ຫຼັງ ຍັງສອງ ດຽວນີ້ໄດ້ສີ່ແລ້ວເນາະ ສີ່ແລ້ວ ເຮົາຕ້ອງມາຍ້າຍພີ້ ເພື່ອເວລາເຂົາເຈົ້າຍ່າງມາ ເພື່ອ ຍັງອັນ ຈຸຫັ້ນເຂົາບໍ່ໄດ້ລົງມາເທື່ອ. ເພາະເຮົາຈະເຮັດເປັນສອງບ້ານ ບ້ານທີໜຶ່ງນີ້ເຮົາຈະເອົາສ່ຳນີ້ກ່ອນ ແລ້ວຈຸດນັ້ນລະເຮົາກໍໄປເຮັດຢູ່ບ່ອນຊື່ພຸ້ນເນາະພໍ່ເນາະ. ເຈົ້າ ເອີ ຕື່ມສອງຫຼັງນີ້ ແມ່ເຖົ້າມີກັບແມ່ເຖົ້າແພນເຮົາເອົາໄວ້ນີ້ເນາະ. ນີ້ກໍນີ້ ແມ່ນລະພີ່ນ້ອງເອີຍ. ມາເລືອກໃຫ້ອ້າຍເດີນ້ອງເດີ ກະວ່າບ່ອນໃດຄື ເອົາບ່ອນນີ້. ກົກໄມ້ໃຫຍ່ນີ້ຄືບໍ່? ຫັ້ນ ເຫັນໄມ້ງາມຫັ້ນນະ. ສ່ວນຫຼາຍຈະມີໄມ້ງາມພີ່ນ້ອງເອີຍ. ມັນໃກ້ທາງໂພດລູກ. ບໍ່ເປັນຫຍັງບໍ່ ເຮົາເຮັດທາງເຂົ້າເດ້. ຢ້ານເຂົາບໍ່ມີ ໂອ້ ໃກ້ທາງ ຕິດທາງຄືແນວນີ້ ເອີ ຂ້ອຍມັກຢູ່. ບໍ່ ມັນການສະແດງຊື່ ເຮົາບໍ່ແມ່ນໃຫ້ເຂົາຢູ່ນະ. ໂອ້ ການສະແດງອັນນີ້ເລີຍ. ບໍ່ແມ່ນຊິແມ່ນມາຢູ່ຕະຫຼອດເນາະ ແມ່ນ ມີມາສະແດງ ຕອນເລີກເຮົາກໍໜີເນາະ ອ້າຍກຸນເນາະ. ຕອນເລີກກໍໜີ. ນະ ອັນນີ້ ແລ້ວກໍຕ້ອງມີຢູ່ບ່ອນນີ້ຈັກຫຼັງໜຶ່ງ ແລ້ວກໍທາງ ບໍ່ມ້າງເລີຍເນາະ ເອົາໄວ້ນີ້ຕະຫຼອດເດ້ ຄົນຈະມາທ່ຽວຊົມຕະຫຼອດ. ມີແຕ່ວ່າໃບຕອງແຫ້ງແລ້ວເຮົາກໍປ່ຽນ ໃບຕອງແຫ້ງແລ້ວກໍປ່ຽນ. ເຮົາຈະມ້າງບໍ່ໄດ້ ເຮົາຈະແບບ ອັນນີ້ເປັນຂອງພວກນ້ອງປູກເດ້ ຈະໄດ້ຮັກສາເປັນແບບອະນຸລັກເປັນຕະຫຼອດເລີຍແຫຼະນີ້ນະ. ຂອງພວກນ້ອງເຮັດງາມເດ້ ຮັກສາໄວ້ ໂອ້. ຫັ້ນລຽນລົງມາປັບ ຮອດນີ້ ແລ້ວນ້ອງ ອັນແບບວ່າຢູ່ທາງລຸ່ມນະ ມັນເຈີທາງລຸ່ມນີ້ບໍ່ມີເນາະ ບໍ່ມັກມີນອນເນາະ ມີແຕ່ເນີນແບບນີ້ແມ່ນບໍ່? ແລ້ວແບບນີ້ໄດ້ຢູ່ເນາະ ແບບນີ້ເນາະ. ເຂົາຫາກປຸກເອງ ນະ ເຂົາກໍມຸງເປັນ ໂອ້ຍ ປຸກກໍເຮືອນກໍເປັນ. ຄືວ່ານະ ຕອນນີ້ລາວບໍ່ຮູ້ວ່າເຮົາເຮັດຫຍັງນະ ລາວຢ້ານລາວຊິບໍ່ມານຳຫັ້ນນະ. ມັນນັ້ນລະແມ່ນຕາງໃບຕອງ ແລ້ວກໍຄົນມາປົກ ປົກ ປົກຂອງໃຜຂອງມັນເລີຍບາດນີ້. ປ້າໂທ້ ຈັກບາດສາມຄັນລົດນີ້ ພຸ້ນເລີຍເດ້ ດຳນີ້. ບໍ່ຈະລະມາກສັກຄົນນີ້ລະດູ. ເປັນນ້ຳກະຕຸດກວ່າຈີນ ວ່າ ເປັນຖິ່ນເລີຍນະ. ແຕ່ວ່າເໝາະສົມຂະໜາດ ວ່າ ຄືວ່າເຂດນີ້ນີ້ ຄືວ່າອີ່ພໍ່ເພິ່ນຖາມວ່າມີບັກກ້ວຍບໍ່ ຊັ້ນມີ ມີແນ່ນອນ. ເລື່ອງອັນເຟສບຸກນີ້ມີຄົນເບິ່ງເທົ່າໃດ ໄລຟ໌ສົດເມື່ອກີ້ນີ້. ໂອ້ ໝື່ນປາຍເນາະ ໝື່ນປາຍຄົນ ສີ່ແຊ ສີ່ແຊ 19,000. ແລ້ວກໍເຊົາເມື່ອຍ ຈັກໜ້ອຍໄປເຮັດສອງຫຼັງຕື່ມໃຫ້ຄູນ. ຖ້າແພດຖ້າມີ ໂອ້. ຈັບຕອກ. ອີດຸມບຣີມ ອ້າຍ ເຕີນມາເລີໆເບຍໆ ຕຶງກາຍຄຣັບ ຕຸດສອງ ລະດັບຊິເລີຍ. ໄດ້ແລ້ວ ບັດນີ້ມາໃໝ່ໃຫ້ເດ້ວ່າ ຕື່ມສອງຫຼັງຈະເອົາແບບໃດ? ອາດຈະໃຫ້ອີ່ມີກັບອັນແມ່ແພດ ເບິ່ງດູ ນ້ອງມາເລືອກໃຫ້ເຂດນີ້ນະ ເຂດນີ້ ບໍ່ໄດ້ ເປຕາ ເປຕາ ແລ້ວບອກລະ ອ້າຍຊິປຸກເອງ ອ້າຍຊິປຸກ ຫຼືວ່າພວກນ້ອງປຸກກໍໄດ້. ມາບອກຈຸດໃຫ້ອ້າຍ ແລ້ວອ້າຍຊິປຸກຊັ້ນນະ. ໄປເລືອກເບິ່ງ ສາວລີ ເລືອກໃຫ້ອ້າຍໄດ້ວ່າ ແບບນີ້ນີ້ໄດ້ບໍ່? ຫຼືວ່າແບບໃດໄດ້ແລ້ວບອກອ້າຍ ເອົາແບບນ້ອງສັງເກດເລີຍ. ນີ້ອ້າຍ ນີ້ ຢູ່ນີ້ແມ່ນບໍ່? ເຮົາໃກ້ໃສ່ ເຮົາໃກ້ໃສ່ເດ້ ໃກ້ໃສ່ນີ້ບໍ່? ໂອ້ ໄມ້ໃຫຍ່ພຸ້ນຕິ. ໂອ້ ເຮົາເຮັດອັນແບບອັນຕອກຄ້ຳເອົາເນາະ. ຄ້ຳເອົາ. ແມ່ນວ່າແພດລາວມັກຄ້ຳເດ້ເນາະ. ບ່ອນນີ້ແມ່ນບໍ່? ບ່ອນໜຶ່ງ. ແລ້ວກໍຄ້ຳອັນນີ້. ໂອ້ ຄ້ຳອັນນີ້ ແລ້ວກໍຄ້ຳຫັ້ນ. ໂອ້ ຄ້ຳນີ້ກັບຄ້ຳນີ້ເນາະ. ໂອເຄ. ບໍ່ ນະ ຢອງພໍເດີ ຄືກຸນນະເດີ ຄືຄ້ຳນະເນາະ. ແມ່ນແຫຼະ. ໂອ້ ຄຳຕົວນີ້ເນາະ. ແລ້ວບ່ອນໜຶ່ງເດ ເຂດລຸ່ມນີ້ເປັນຕາເຮັດບໍ່ນ້ອງ? ເບິ່ງດູ. ໂອ້ຍ ແພດຍັງເຮັດກິນໄດ້ຫວາ. ແບບນີ້ ຫຼືວ່າເຂດລຸ່ມນີ້ ເບິ່ງດູເຂດໃດ. ໄປພຸ້ນເດີພີ່ນ້ອງເອີຍ. ນີ້ອ້າຍນີ້ ໃສ່ແບບນີ້ເລີຍ. ແລ້ວຄານອັນນີ້ ທາງເທິງອັນນີ້ ແລ້ວກໍມຸງອັນນີ້. ເອີ ເນາະ ມັນຊິນອນບໍ່ໄດ້ຕິ ນ້ອງລົງແບບນີ້ນະ ຮະ? ເນາະ. ອີແພດນີ້ເຂົານອນອັນຄົດນີ້ຄືນີ້ແຫຼະ. ເນີ ຫຼືວ່າທາງເທິງນີ້ບ່ອນໃດເປັນຕາເບິ່ງ ລອງເບິ່ງຕື່ມໜ້ອຍເນາະ. ດຽວເຮົາເລີ່ມຕໍ່ແລ້ວ ເຂົາບັກນູນບັກນັ້ນແລ້ວ ເຂົາເຮັດຢູ່ພຸ້ນເນາະ ບັດນີ້ເນາະ. ຈຸດນັ້ນນະ ເບິ່ງທາງນີ້ ເອົາ ສ່ວນຫຼາຍມັນຈະເປັນທາງເທິງແມ່ນບໍ່? ນີ້ກໍໄດ້ນະອ້າຍ. ໄກ່ໃສ່ ໄກ່ຫັ້ນ ໄກ່ນີ້. ເອີ ໄກ່ງາມນີ້ເນາະ. ໄກ່ນີ້ ໄກ່ນີ້ ເອີ ນີ້ ນີ້ເນາະ. ໂອເຄ ແລ້ວເຂົາອີນູນເຂົານັ້ນນະ ເຂົາເຮັດຢູ່ພຸ້ນ ໄປພຸ້ນເນາະ. ໄປພຸ້ນ ຍ້າຍໆໆ ໄປພຸ້ນແຫຼະ. ສ່ວນຫຼາຍມັນຈະໄປເຮັດແຕ່ທາງເທິງເນາະ ທາງລຸ່ມເຮົາບໍ່ເຮັດເນາະ. ບໍ່ເຮັດ ທາງລຸ່ມມັນນອນແລ້ວມັນນອນບໍ່ໄດ້ເນາະ. ນອນບໍ່ໄດ້. ຊັ້ນນ້ອງຊົນ ພໍເຮົາຈັນຍ່າງເມືອທາງນີ້ໄປ ເມືອເຮົາຊິໄດ້ແລ້ວ. ບັດນັ້ນຊິເອົາໃບຕອງມາປົກ ໄປ ນ້ອງໄປບອກລາວເດ້ ໄປ. ເອົາໄດ້ລະພີ່ນ້ອງ ບ່ອນນີ້ ແລ້ວກໍບ່ອນຫັ້ນເນາະ. ໄປ ນີ້ ກັບບ້ານລະ ອາມື. ໂອ້ ຍັງສອງຫຼັງ. ເຮົາເຮັດເອົາເພາະເຫັນບ່ອນລະ ເຮົາພາກັນເຮັດເອົາ. ສາລີ ຊິເຮັດນຳອ້າຍບໍ່? ບໍ່ເຮັດ. ເມືອບ້ານວ່າຊັ້ນໃດ ເມືອບ້ານ. ອາມື ອາແກງ ອາມື ອາມື ອາກີແກງ. ຮະ ເມືອ ແລ້ວບັດອັນ ໄປນີ້ເນາະ ບໍ່ໃຫ້ເຫັນທາງເດີເນາະ. ໄປແລ້ວຊິສອດພຸ້ນເອງເດີ. ໄປນີ້ກໍສອດ. ເອີ ບັດເຮົາເຂົ້າມາເທື່ອໜ້າ ເຮົາເຂົ້າມາພີ້ ມາຢູ່ພີ້ ຫຼືວ່າເຂົ້າພຸ້ນກໍໄດ້. ເອີ ໄປເລີຍ ໄປ ຍັງບໍ່ນີ້ໜຶ່ງ. ບໍ່ ພວກອ້າຍນີ້ບໍ່ໄດ້ ພວກອ້າຍຊິເຮັດຕໍ່. ອັນນ້ອງເມືອແລ້ວ ແລ້ວ ແລ້ວ ບໍ່ ຍັງຊິເຮັດຕື່ມຫຼັງ ສອງຫຼັງ ສອງຫຼັງ ສອງຫຼັງ. ເອີ ຮະ ເຂົາປຸກເອງ. ເຂົາຢູ່ເອງ. ເພິ່ນບອກຜົວບໍ່ເມືອນະ. ດຽວພາກັນເມືອພຸ້ນເດີ. ພຸ້ນ ເມືອລະພີ່ນ້ອງເອີຍ. ວິຖີຊີວິດຂອງເຂົາພີ່ນ້ອງ. ອັນນີ້ເປັນການທີ່ວ່າຈະເຂົ້າມາທ່ຽວຊົມເນາະ ທີ່ນ້ອງມາເບິ່ງແລ້ວມັນ ພຸ້ນ ຍ່າງໄປພຸ້ນກໍຈະໄປຊອດອັນບ້ານທີ່ວ່າພັດທະນາໃໝ່ເນາະ. ຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ. ນີ້ໃບຕອກເຂົາເຈົ້າຈະເອົາຕັດອັນນີ້ແລ້ວກໍໄປຈັກເຮັດມັດ ມັດອີ່ຫຍັງຕ່າງເນາະ ມັດເຮືອນມັດຊານຫັ້ນແຫຼະພີ່ນ້ອງເອີຍ. ເພາະວ່າໃກ້ຈະສະແດງແລ້ວ ຊິຕັດໃບຕອງມາປົກໆ ໃຫ້ເຂົາເຈົ້າແຫຼະປົກເອງພີ່ນ້ອງ. ເຮົາກໍບໍ່ ຖືວ່າທຸກຢ່າງມັນຈະແມ່ນໃຫ້ເຂົາເຮັດໝົດນະ ຖືວ່າແມ່ເຖົ້າແພດແມ່ເຖົ້າມີເຮົາປຸກເອົາ ເພາະວ່າເຮົາເຫັນແບບນີ້ເຮົາກໍຕ້ອງເອົາແບບນີ້ ທຸກຢ່າງເຮົາຈະເອົາແບບເຂົານີ້ເນາະ. ແມ່ນ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.